ໃຕ້ຄລິບເລີຍເນາະ ວ່າມັນພໍຂາຍຢູ່ບໍ່ເນາະ. ສະບາຍດີພີ່ນ້ອງເບິດທຸກຄົນເນາະ, ມື້ນີ້ກະມີເລື່ອງຢາກປຶກສາພີ່ນ້ອງເນາະ, ຊຶ່ງມື້ເຊົ້ານີ້ກະມີຄອມເມັນໜຶ່ງເນາະ ທີ່ເຂົ້າມາຄອມເມັນໃນຊ່ອງເນາະ. ເປັນຄອມເມັນຈາກພີ່ນ້ອງຝັ່ງໄທເນາະ, ຊຶ່ງເພິ່ນກະໄດ້ຄອມເມັນວ່າ ແບບຄອມເມັນວ່າຢາກໄດ້ຊ່ອງອີ່ຫຍັງນີ້ແຫຼະເນາະ, ຢາກເອົາໄປເຮັດຕໍ່ເນາະ. ກະມື້ນີ້ຂ້ອຍກະເລີຍຢາກມາປຶກສາພີ່ນ້ອງເນາະ, ຂໍຄວາມຄິດເຫັນຄົນລະຄອມເມັນເນາະ. ຕອນນີ້ຊ່ອງຂ້ອຍກະມີຄົນຕິດຕາມຢູ່ 30,000 ກວ່າໆເນາະພີ່ນ້ອງ, ຊຶ່ງທາງອ້າຍເພິ່ນກະໄດ້ຄອມເມັນເນາະ ໄດ້ໃຫ້ໄອດີລາຍເນາະ ທາງຄອມເມັນນັ້ນແຫຼະເນາະ, ຊຶ່ງເພິ່ນກະວ່າທັກມາແລ້ວກະໃຫ້ລາຄາອີ່ຫຍັງນີ້ແຫຼະເນາະ, ແຕ່ທາງຂ້ອຍກະສອງຈິດສອງໃຈເນາະພີ່ນ້ອງ, ໃຈໜຶ່ງກະຢາກຂາຍເນາະ ໃຈໜຶ່ງກະຢາກເກັບໄວ້ເນາະ, ແຕ່ກະຟັງເບິ່ງເນາະ ຄັນວ່າເພິ່ນໃຫ້ລາຄາສູງເນາະ ລາຄາພໍໄປພໍມາເນາະ ກະຊິລອງພິຈາລະນາເບິ່ງໃໝ່ເນາະ, ແຕ່ກະຢາກຂໍຄວາມຄິດເຫັນນຳພີ່ນ້ອງເນາະ ວ່າມັນພໍຂາຍຢູ່ບໍ່ເນາະ, ເພາະວ່າຊ່ອງນີ້ຂ້ອຍກະສ້າງມາແຕ່ 2016 ແລ້ວເນາະ ທີ່ວ່າເປີດຈີເມວປະໄວ້ເນາະ ແລ້ວກະບໍ່ມີການເຄື່ອນໄຫວໃດໆເນາະ, ແລ້ວກະຕົກມາປີ 2019 ເນາະ ຊ່ວງໂຄວິດເນາະ ກະເລີ່ມມີການເຄື່ອນໄຫວເນາະ ເລີ່ມມີການໂພສວິດີໂອອີ່ຫຍັງແຫຼະເນາະ, ຊຶ່ງຊ່ອງຂ້ອຍນີ້ກະເປີດສ້າງລາຍໄດ້ກະເມື່ອປີ 2023 ເນາະ ທ້າຍປີ 2023 ເນາະ. ຊ່ອງນີ້ກະຖືວ່າສົມບູນແລ້ວເນາະພີ່ນ້ອງ, ຮັບພິນລຽບຮ້ອຍແລ້ວເນາະ, ຊ່ອງກະເປີດລາຍໄດ້ໄດ້ເນາະ, ມີແຕ່ວ່າລົງຄລິບ ຂະຫຍັນລົງຄລິບໄປເລື້ອຍໆເນາະ. ຂ້ອຍເອງກະບໍ່ຄ່ອຍໄດ້ລົງວິດີໂອພໍປານໃດເນາະ, ອາທິດລະເທື່ອ ຫຼືວ່າບາງອາທິດກະບໍ່ໄດ້ລົງເນາະ, ສ່ວນຫຼາຍກໍຈະລົງຄລິບສັ້ນເນາະ ຄລິບຊັອດໄປເນາະ, ຊ່ອງກະຍອດວິວກະບໍ່ຄ່ອຍດີເນາະ ຫຼັກຮ້ອຍເນາະ. ສູງສຸດກະຫຼັກຮ້ອຍເນາະ, ຄັນຄລິບສັ້ນກະຫຼັກພັນຢູ່ເນາະ, ແຕ່ວ່າຄລິບຍາວນີ້ຈະບໍ່ໄປບໍ່ມາເນາະ. ກະບໍ່ຮູ້ວ່າຊິເຮັດຕໍ່ຫຼືບໍ່ເນາະ, ກະຟັງເບິ່ງທາງອ້າຍເພິ່ນເນາະ, ຊຶ່ງອ້າຍເພິ່ນກະເປັນຄົນໄທເນາະ ທີ່ວ່າເຫັນໃນຄອມເມັນເນາະ. ຄອມເມັນມາມື້ເຊົ້ານີ້ວ່າ ສົນໃຈຈະຂາຍຊ່ອງໄໝ ເພິ່ນວ່າ, ຖ້າຢາກຂາຍໃຫ້ຕິດຕໍ່ມາທີ່ໄອດີລາຍທີ່ເພິ່ນສົ່ງມາໃຫ້ເນາະ. ທາງຂ້ອຍເອງກະໄດ້ປຶກສາອ້າຍສຸກສັນເນາະ ຫຼືວ່າພີ່ສຸກສັນເນາະ ຄົນໄທເນາະ ຢູ່ຝັ່ງໄທເນາະ, ເພິ່ນກະໄດ້ໃຫ້ຄຳແນະນຳຢູ່ເນາະ, ກະໄດ້ຂໍ້ຄິດຫຼາຍເຕີບເນາະ. ເພິ່ນກະວ່າຄັນເຂົາໃຫ້ລາຄາດີ ລາຄາສູງເນາະ ກະໜ້າຈະຂາຍເນາະ ເພິ່ນວ່າ ຫຼືວ່າຈະເກັບໄວ້ກະດີຄືກັນເນາະ ເພິ່ນວ່າ, ເພາະວ່າກວ່າເຮົາຊິສ້າງມາໄດ້ສ່ຳນີ້ເນາະ ມັນກະໃຊ້ເວລາຫຼາຍເດືອນຫຼາຍປີເນາະ ກວ່າຈະຜ່ານກົດ. ກະຊ່ອງນີ້ກະເດີນທາງມາຫຼາຍປີແລ້ວເນາະ, ບັນທຶກຄວາມຊົງຈຳໄວ້ຕັ້ງແຕ່ປີ 2019 ເນາະ, ບັນທຶກຊ່ວງເວລາດີໆເນາະ, ບໍ່ວ່າຈະເປັນ ເລື່ອງລາວການເດີນທາງເນາະ, ການໃຊ້ຊີວິດ, ການທຳມາຫາກິນເນາະ, ບໍ່ວ່າຈະເປັນການໄປນັ້ນໄປນີ້ເນາະ, ບັນທຶກໄວ້ຢູ່ໃນຊ່ອງນີ້ເບິດເນາະ. ຫຼືວ່າຈະວ່າຢ່າງໜຶ່ງອີກກະ ເປັນຫຍັງຄືຊີວິດແຫຼະເນາະ. ຕື່ນເຊົ້າມາກໍຕ້ອງໄດ້ເບິ່ງນັ້ນເບິ່ງນີ້ເນາະ. ກ່ອນຈົບຄລິບນີ້ເນາະ ກໍຝາກພໍ່ແມ່ພີ່ນ້ອງເນາະ ຂໍຄົນລະໜຶ່ງຄວາມຄິດເຫັນເນາະ ຫຼືວ່າໜຶ່ງຄອມເມັນເນາະ. ກໍຝາກຄອມເມັນໃຕ້ຄລິບເລີຍເນາະ ວ່າມັນພໍຂາຍຢູ່ບໍ່ເນາະ. ເພາະວ່າຂ້າພະເຈົ້າເອງກະ ຫຼືວ່າຂ້ອຍເອງກະບໍ່ເຄີຍຂາຍຊ່ອງເນາະ. ກະຢາກຂໍຄວາມຄິດເຫັນຈາກພີ່ນ້ອງເນາະ, ຂໍຄົນລະໜຶ່ງຄອມເມັນເນາະ ວ່າຈະຂາຍດີບໍ່ເນາະ ຫຼືວ່າຊິເກັບໄວ້ດີກວ່າ ດີບໍ່ເນາະ. ຝາກພໍ່ແມ່ພີ່ນ້ອງເນາະ ຂໍຄົນລະໜຶ່ງຄອມເມັນເນາະ.